ສະຕິມາປັນຍາເກີດ. ຈະເລີນພອນອອກຕົນຍາດໂຍມທັງຫຼາຍຮັບຟັງມົງຄຸນຊີວິດ. ມົງຄຸນຊີວິດຂໍ້ທີ 34 ນິບພານະສັດສິກິລິຍາ, ຮຽນຮູ້ພະນິບພານໃຫ້ແຈ້ງ. ມີບ່ອນໃດແດ່ໃນໂລກນີ້ທີ່ທຸກເຂົ້າໄປບໍ່ເຖິງ? ບໍ່ມີ. ເປັນຫຍັງເຈົ້າຊາຍສີທັດຖະຈຶ່ງອອກບວດ? ອອກບວດເພື່ອຊອກຫາບ່ອນທີ່ທຸກເຂົ້າໄປບໍ່ເຖິງ. ພົບເຫັນບ່ອນນັ້ນແລ້ວບໍ່? ເຫັນແລ້ວ. ຢູ່ບ່ອນໃດ? ນິບພານ. ມີໃຜຕິດຕາມພະອົງໄປໄດ້ບໍ່? ມີຫຼວງຫຼາຍ. ແລ້ວນິບພານຢູ່ໃສ? ນັ້ນຕິຫຼາຍຄົນສົງໄສ. ເຮົາລອງມາສຶກສາຮຽນຮູ້ເບິ່ງ. ນິບພານຄືຫຍັງ? ນິບພານມີຄຳແປໄດ້ຫຼາຍແບບ ເຊັ່ນ ແປວ່າຄວາມດັບ, ຄວາມສູນ, ຄືດັບກິເລດ, ດັບທຸກ, ສູນຈາກກິເລດ, ສູນຈາກທຸກ. ແປວ່າຄວາມພົ້ນ, ຄືພົ້ນທຸກ, ພົ້ນຈາກພົບສາມ. ນິບພານໂດຍຄວາມໝາຍແລ້ວມີສອງເນື້ອໃນໃຫຍ່ໆ ຄື ໜຶ່ງ ໝາຍເຖິງສະພາບຈິດທີ່ໝົດກິເລດແລ້ວ. ສອງ ໝາຍເຖິງສະຖານທີ່ທີ່ຜູ້ໝົດກິເລດໄປສະເຫວີຍສຸກອັນເປັນອະມະຕະຢູ່ບ່ອນນັ້ນເອງ. ນິບພານເປັນບ່ອນທີ່ຄວາມທຸກທັງຫຼາຍເຂົ້າໄປບໍ່ເຖິງ, ຢູ່ພົ້ນຈາກກົດເກນຂອງໄຕລັກ, ບໍ່ມີວຽນວ່າຍຕາຍເກີດ, ບໍ່ເຖົ້າ, ບໍ່ແກ່, ບໍ່ເຈັບ, ບໍ່ຕາຍ, ທຸກຢ່າງທ່ຽງແທ້ແນ່ນອນ, ບໍ່ມີການປ່ຽນແປງ, ເປັນສຸກຢ່າງຍິ່ງ, ເກີດຂຶ້ນດ້ວຍອຳນາດປະຕິບັດທຳ. ມີພະພຸດທະວະຈະນະທີ່ກ່າວເຖິງນິບພານໄວ້ຫຼາຍເທື່ອ ເຊັ່ນ ນິບພານັງປະລະມັງສຸຂັງ, ນິບພານເປັນສຸກຢ່າງຍິ່ງ. ຄວາມເກີດແຫ່ງພະນິບພານໃດຍ່ອມປາກົດ, ຄວາມເສື່ອມແຫ່ງພະນິບພານນັ້ນບໍ່ໄດ້ມີ, ຍ່ອມປາກົດໂດຍແທ້. ນິບພານເປັນຄຸນນະຊາດທ່ຽງ, ຢັ້ງຍືນ, ໝັ້ນຄົງ, ບໍ່ໄດ້ມີຄວາມປັ່ນປ່ວນເປັນທຳມະດາ. ເພາະສະນັ້ນ ຈຶ່ງຊື່ວ່າອັນໃດນຳໄປບໍ່ໄດ້, ບໍ່ກັບມາວຽນວ່າຍໃນວັດຕະສົງສານອີກ. ເບິ່ງກ່ອນພິກສຸທັງຫຼາຍ, ອາຍະຕະນະນັ້ນມີຢູ່, ດິນ, ນ້ຳ, ໄຟ, ລົມ, ອາກາສານັນຈາຍະຕະນະ, ວິນຍານັນຈາຍະຕະນະ, ອາກິນຈັນຍາຍະຕະນະ, ເນວະສັນຍານາສັນຍາຍະຕະນະ, ໂລກນີ້ໂລກໜ້າ, ດວງເດືອນ ຕາເວັນທັງສອງຍ່ອມບໍ່ມີໃນອາຍະຕະນະນັ້ນ. ເບິ່ງກ່ອນພິກສຸທັງຫຼາຍ, ເຮົາຍ່ອມບໍ່ກ່າວເຊິ່ງຍະຕະນະນັ້ນວ່າເປັນການມາ, ເປັນການໄປ, ເປັນການຕັ້ງຢູ່, ເປັນການຈຸຕິ, ເປັນການອຸບັດ. ຍະຕະນະນັ້ນຫາທີ່ຕັ້ງອາໄສບໍ່ໄດ້, ບໍ່ໄດ້ເປັນໄປ, ຫາອາລົມບໍ່ໄດ້. ນີ້ແຫຼະເປັນທີ່ສຸດແຫ່ງທຸກ. ໂລກນີ້ແລະໂລກໜ້າ ເຮົາຜູ້ຮູ້ຢູ່ ປະກາດດີແລ້ວ. ເຮົາເປັນຜູ້ຕັດສະຮູ້ເອງ, ຮູ້ແຈ້ງຊຶ່ງສັດໂລກ, ທັງທີ່ເປັນໂລກອັນມານເຖິງໄດ້, ທັງທີ່ເປັນໂລກອັນມັດຈຸລາດເຖິງບໍ່ໄດ້, ດ້ວຍຄວາມຮູ້ຍິ່ງ ຈຶ່ງໄດ້ເປີດອະລິຍະມັກອັນເປັນປະຕູແຫ່ງອະມະຕະ ເພື່ອໃຫ້ເຖິງນິບພານອັນເປັນແດນກະເສີມ. ກະແສແຫ່ງມານອັນລາມົກເຮົາຕັດແລ້ວ, ກຳຈັດແລ້ວ, ເຮັດໃຫ້ປາສະຈາກຄວາມເຫີມແລ້ວ. ເບິ່ງກ່ອນພິກສຸທັງຫຼາຍ, ພວກທ່ານຈົ່ງເປັນຜູ້ຫຼາຍດ້ວຍຄວາມປາໂມດ, ປາດຖະໜາເຖິງທຳອັນເປັນແດນກະເສີມເຖີດ. ພິກສຸທັງຫຼາຍ, ປຽບເໝືອນແມ່ນ້ຳບາງສາຍໃນໂລກທີ່ໄຫຼໄປຍ່ອມໄປລວມທີ່ມະຫາສະໝຸດ ແລະ ສາຍຝົນຍັງຕົກລົງມາຈາກອາກາດ. ຄວາມຂາດ ຫຼື ຄວາມເຕັມຂອງມະຫາສະໝຸດຍ່ອມບໍ່ປາກົດເພາະເຫດນັ້ນ. ແມ່ນພິກສຸຈຳນວນຫຼາຍກໍຄືກັນ. ຖ້າແມ່ນຍັງປະລິນິບພານດ້ວຍອະນຸປາທິເສສະນິບພານທາດ, ຄວາມຂາດເຫຼືອ ຄວາມເຕັມຂອງພະນິບພານທາດຍ່ອມບໍ່ປາກົດເພາະເຫດນັ້ນ. ນີ້ກໍເປັນຄວາມອັດສະຈັນ ບໍ່ເຄີຍມີໃນທຳວິໄນນີ້. ເປັນຂໍ້ທີຫ້າ ທີ່ພິກສຸທັງຫຼາຍພົບເຫັນແລ້ວ ພາກັນຊື່ນຊົມແລ້ວໃນທຳວິໄນນີ້ນີ້. ນິບພານທີ່ພະສຳມາສຳພຸດທະເຈົ້າຊົງສະແດງແລ້ວ ເປັນສຸກດີໜໍ, ບໍ່ມີຄວາມໂສກ, ປາສະຈາກທຸລີ, ປອດໂປ່ງ, ເປັນທີ່ທີ່ຄວາມທຸກດັບໄປ. ປະເພດຂອງນິບພານ. ນິບພານມີຢູ່ສອງປະເພດໃຫຍ່ໆ ຄື ໜຶ່ງ ສະອຸປາທິເສສະນິບພານ, ເອີ້ນວ່ານິບພານເປັນ. ທຸກຄົນທີ່ປະຕິບັດມັກມີອົງແປດໄດ້ສົມບູນ ສາມາດເຂົ້າເຖິງນິບພານນີ້ໄດ້ຂະນະທີ່ຍັງມີຊີວິດຢູ່, ຍັງເປັນໆຢູ່, ເປັນນິບພານຂອງພະອະລິຍະເຈົ້າຜູ້ລະກິເລດໄດ້ແລ້ວ, ແຕ່ຍັງມີຊີວິດຢູ່ເພື່ອບຳເພັນປະໂຫຍດແກ່ສັດໂລກຕໍ່ໄປ. ພະສຳມາສຳພຸດທະເຈົ້າຊົງເຂົ້ານິບພານເປັນນີ້ໄດ້ ເມື່ອວັນທີ່ພະພຸດທະອົງຕັດສະຮູ້. ນິບພານເປັນເໝືອນຫຼຸມຫຼົບໄພໃນຕົວ. ເຮົາມີທຸກໂສກໂລກໄພໃດໆ, ພໍເອົາໃຈຈົດເຂົ້າໄປໃນນິບພານ, ຄວາມທຸກກໍຈະຫຼຸດໄປໝົດ, ຈະຕາມໄປລົບກວນ, ໄປບີບຄັ້ນໃຈເຮົາບໍ່ໄດ້. ພະອະລະຫັນມີໃຈຈົດຈ່ອໃນນິບພານຕະຫຼອດເວລາ, ຈຶ່ງບໍ່ມີທຸກອີກເລີຍ. ສອງ ອະນຸປາທິເສສະນະນິບພານ ເອີ້ນວ່ານິບພານຕາຍ, ເປັນເຫດວ່າງນອກພົບສາມ. ຜູ້ທີ່ໝົດກິເລດເປັນພະອະລະຫັນ, ເມື່ອຂັນຫ້າດັບ, ກາຍເນື້ອແຕກທຳລາຍລົງ, ກໍຈະເຂົ້າເຖິງອະນຸປາທິເສສະນະນິບພານນີ້. ຜູ້ທີ່ສາມາດເຮັດນິບພານໃຫ້ແຈ້ງໄດ້, ຜູ້ທີ່ຈະເຮັດນິບພານໃຫ້ແຈ້ງໄດ້ກໍຄື ພະອະລິຍະບຸກຄົນທຸກລະດັບ, ທັງພະອະລະຫັນ, ພະອະນາຄາມີ, ພະສະກິທາຄາມີ ແລະ ພະໂສດາບັນ, ລວມທັງໂຄດຕະພູບຸກຄົນ. ບາງທ່ານອາດນຶກສົງໄສວ່າ, ກໍເຫັນບອກວ່າຜູ້ລະກິເລດໄດ້ແລ້ວຈຶ່ງຈະເຂົ້ານິບພານໄດ້, ແລ້ວຕອນນີ້ມາບອກວ່າໂຄດຕະພູບຸກຄົນ ຊຶ່ງຍັງບໍ່ໄດ້ໝົດກິເລດເປັນພະອະລະຫັນກໍເຂົ້ານິບພານໄດ້, ຈະບໍ່ເປັນການຂັດກັນເອງຫຼືບໍ່? ຄຳຕອບຄືບໍ່ຂັດກັນ, ເພາະໂຄດຕະພູບຸກຄົນນັ້ນ ເມື່ອເອົາໃຈຈົດເຂົ້າໄປໃນນິບພານ, ຂະນະນັ້ນກໍໝົດທຸກ, ກິເລດເຮັດຫຍັງບໍ່ໄດ້. ແຕ່ຖ້າວ່າໃຈຍັງຈົດຈ່ອຢູ່ໃນພະນິບພານໄດ້ບໍ່ຕະຫຼອດເວລາ, ເມື່ອໃດໃຈຖອນອອກມາ, ກໍຍັງຕ້ອງມີທຸກຢູ່. ເໝືອນຕົວຂອງເຮົາ, ຖ້າຫາກເປັນແຂກຮັບເຊີນໄປທ່ຽວພັກຜ່ອນຍັງປາສາດໃຫຍ່, ລະຫວ່າງທີ່ພັກຢູ່ໃນນັ້ນກໍມີຄວາມສຸກສະບາຍ, ແຕ່ກໍຢູ່ໄດ້ຊົ່ວຄາວ, ເພາະຍັງບໍ່ໄດ້ເປັນເຈົ້າຂອງເອງ. ເມື່ອໄດ້ຄົບກຳນົດກໍຕ້ອງອອກຈາກປາສາດມາສູ່ເຫດການພາຍນອກໃໝ່. ໂຄດຕະພູຍານເຫັນນິບພານໄດ້, ແຕ່ຍັງຕັດກິເລດບໍ່ໄດ້. ເຖິງແມ່ນວ່າໂຄດຕະພູຍານຈະເຫັນນິບພານກ່ອນມັກກໍຈິງ, ເຖິງຢ່າງນັ້ນກໍບໍ່ເອີ້ນວ່າທັດສະນະ, ເພາະໄດ້ແຕ່ເຫັນ, ແຕ່ບໍ່ມີການລະກິເລດອັນເປັນກິດທີ່ຕ້ອງເຮັດ. ໂຄດຕະພູຍານລະກິເລດໄດ້ຊົ່ວຄາວ. ການລະພາວະທີ່ມີສັງຂານເປັນນິມິດດ້ວຍໂຄດຕະພູຍານນີ້ ຊື່ວ່າຕະຫັງຄະປະຫານ, ລະຊົ່ວຄາວ. ຕົວເຮົາຈະເຂົ້ານິບພານໄດ້ຫຼືບໍ່? ຄຳຕອບກໍຄືໄດ້, ໂດຍຈະຕ້ອງຕັ້ງໃຈຈະເລີນພາວະນາໄປຈົນເຂົ້າເຖິງໂຄດຕະພູຍານ, ເປັນໂຄດຕະພູບຸກຄົນ. ຈາກນັ້ນຝຶກຕໍ່ໄປຈົນເຂົ້າເຖິງພາວະຄວາມເປັນອະລິຍະບຸກຄົນທີ່ສູງຂຶ້ນໄປຕາມລຳດັບ, ກໍຈະເຫັນອະລິຍະສັດ ແລະ ເຫັນນິບພານໃຫ້ແຈ້ງໄດ້ລະອຽດເລິກເຊິ່ງຂຶ້ນ. ໃນທີ່ສຸດກໍຈະບັນລຸທຳເປັນພະອະລະຫັນ, ຊຶ່ງບໍ່ຍາກຈົນເກີນໄປ, ຈົນເຮົາຈະປະຕິບັດບໍ່ໄດ້, ເພາະຖ້າຍາກເກີນໄປແລ້ວ ກໍຄົງບໍ່ມີພະອະລະຫັນເປັນລ້ານໆຮູບ. ໃນສະໄໝພຸດທະການ, ຖ້ານິບພານນີ້ ມີແຕ່ພະສຳມາສຳພຸດທະເຈົ້າເຂົ້າໄປໄດ້ແຕ່ພະອົງດຽວ, ຄົນອື່ນໄປບໍ່ໄດ້ເລີຍ. ເຮົາຈຶ່ງວ່າຍາກ, ແຕ່ທີ່ຈິງແລ້ວ ມີຜູ້ປະຕິບັດຕາມຄຳສອນຂອງພະພຸດທະອົງ, ຕັ້ງໃຈຝຶກສະມາທິເຂົ້ານິບພານໄດ້ຫຼວງຫຼາຍ, ສະແດງວ່າບໍ່ຍາກຈົນເກີນໄປ. ແຕ່ແນ່ນອນວ່າບໍ່ງ່າຍເລີຍ, ເພາະຖ້າງ່າຍ ເຮົາກໍຄົງເຂົ້າໄປໄດ້ຕັ້ງດົນແລ້ວ. ເພາະສະນັ້ນ, ຈົ່ງຕັ້ງໃຈຝຶກຝົນຕົນເອງໄວ້. ມື້ໜຶ່ງເຮົາກໍຈະເປັນຜູ້ໜຶ່ງທີ່ເຮັດໄດ້ ແລ້ວເຂົ້າພະນິບພານໄດ້. ຕອນນີ້ບໍ່ໄດ້, ບໍ່ແມ່ນວ່າເຮົາເຮັດບໍ່ໄດ້, ແຕ່ວ່າຍັງບໍ່ໄດ້ເຮັດຕ່າງຫາກ. ຢ່າຟ້າວຢ້ານ, ຢ່າທໍ້ຖອຍໃຈເສຍກ່ອນວ່າຈະເຮັດບໍ່ໄດ້. ຖ້າເຮັດແທ້ໆແລ້ວຕ້ອງໄດ້. ອານິສົງຂອງການຮຽນຮູ້ພະນິບພານໃຫ້ແຈ້ງ. ໜຶ່ງ, ເຮັດໃຫ້ຈິດບໍ່ຫວັ່ນໄຫວໃນໂລກະທຳ. ສອງ, ເຮັດໃຫ້ຈິດບໍ່ເສົ້າໂສກ. ສາມ, ເຮັດໃຫ້ຈິດປາສະຈາກທຸລີ. ສີ່, ເຮັດໃຫ້ຈິດຢູ່ກະເສີມ.